ວິດີໂອນີ້ອາຈານຊິມາຕອບຄອມເມັນຂອງອ້າຍຜູ້ໜຶ່ງເນາະ, ເພິ່ນຖາມວ່າ ອະດີດ ປັດຈຸບັນ ອະນາຄົດ ມັນແຕກຕ່າງກັນແນວໃດເນາະ? ອັນນີ້ຄືຈະເປັນວິທີການສັງເກດຂອງກາລະເວລາໃນພາສາອັງກິດເນາະ, ບໍ່ວ່າຈະເປັນພາສາລາວ ຫຼື ພາສາອັງກິດກໍຄືກັນເນາະ, ອັນດຽວກັນນັ້ນແຫຼະເນາະ. ພາສາອັງກິດເຂົາວ່າ present ເນາະ, present ແປວ່າປັດຈຸບັນ ແລ້ວກໍ past ແປວ່າອະດີດ ແລ້ວກໍ future ແປວ່າອະນາຄົດເນາະ. ສະນັ້ນຄວາມແຕກຕ່າງຂອງມັນທີ່ເຮົາຈະສັງເກດຈະຮູ້ວ່າໂຕໃດແມ່ນອະດີດ ໂຕໃດເປັນອະນາຄົດເນາະ, ເຮົາກໍສັງເກດວ່າປັດຈຸບັນນີ້ເນາະ ມັນຈະເປັນ verb ຊ່ອງທີໜຶ່ງເນາະ, ຄຳກິລິຍາທີ່ເປັນຊ່ອງທີໜຶ່ງເນາະ. ຄວາມໝາຍວ່າຄຳສັບໃດທີ່ເຮົາຮຽນແລ້ວບໍ່ປ່ຽນຮູບແບບ ອັນນັ້ນເອີ້ນວ່າເຮົາຊ່ອງທີໜຶ່ງເນາະ, ຄຳກິລິຍາ ຄຳກຳມະຫັ້ນແຫຼະ ພາສາລາວ. ແລ້ວອະດີດຈະເປັນ verb ຊ່ອງທີສອງ ມັນຈະປ່ຽນຮູບແບບຂອງມັນ, ສັງເກດຈາກຊ່ອງທີໜຶ່ງກາຍເປັນຊ່ອງທີສອງ ມັນຈະຕ່າງກັນເນາະ. ແລະຄຳວ່າ future ນີ້ເນາະ ມັນຈະມີ will ເຂົ້າມາເນາະ, will ແປວ່າຊິ ຫຼືວ່າແປວ່າຈະ, ມັນຈະມີຕົວນີ້ເຂົ້າມາເນາະ, ຕົວທີ່ສັງເກດຂອງມັນເນາະ. ຫຼືວ່າຈະມີຄຳວ່າ is ກັບ be going ນຳເນາະ, ຈະມີຄຳນີ້ນຳເນາະ, be going ເນາະ. be going to dot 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 ນະ, ອາດຈະມີຄຳນີ້ນຳ ຖ້າວ່າມັນເປັນອະນາຄົດນະ. ຄືຕົວຢ່າງຂອງເຮົາເນາະ present ເນາະ I eat, I eat ແປວ່າຂ້ອຍກິນ. ແລ້ວບັດນີ້ຖ້າເປັນອະດີດຈະເປັນ I ate, I ate ເນາະ, ຈະເປັນອະດີດ ຂ້ອຍໄດ້ກິນແລ້ວ. ແລ້ວບັດນີ້ຂ້ອຍຊິກິນເນາະ ຄຳວ່າ I will eat ເນາະ, I will eat ຫຼືວ່າ I am going to eat ນະ, I am going to eat ກໍໄດ້. ອັນນີ້ຈະເປັນ future ມັນຈະຕ່າງກັນ. ຫຼືຄຳວ່າ I sleep, I sleep ແປວ່າຂ້ອຍນອນນະ. ແລະບັດນີ້ຖ້າເປັນອະດີດຈະເປັນ I slept, I slept ແປວ່າຂ້ອຍໄດ້ນອນແລ້ວ. ແລະກໍ I will sleep, I will sleep ອະນາຄົດກໍຄືຂ້ອຍຊິນອນນະ. ແລະຕໍ່ໄປ I study ເນາະ, I study, I study ແປວ່າຂ້ອຍຮຽນໜັງສື. ຖ້າເປັນອະດີດຈະເປັນ past ເນາະ, ຈະເປັນ verb ຊ່ອງທີສອງ ຈະເປັນ I studied, I studied ນະ. ແລະອະນາຄົດຈະເປັນ I will study, I will study ເນາະ, ມັນຈະແຕກຕ່າງກັນໜ້ອຍໜຶ່ງນະ. ແລະກໍປັດຈຸບັນຄື I work, I work ຄືຂ້ອຍເຮັດວຽກປັດຈຸບັນນີ້ນະ. ແລ້ວອະດີດຈະເປັນ verb ຊ່ອງທີສອງເນາະ, ຈະເປັນ I worked, I worked ນະ. ແລ້ວອະນາຄົດຈະເປັນ I will work, I will work ນະ, ຫຼືວ່າຊິໃຊ້ຄຳວ່າ I am going to work ກໍໄດ້ນະ. ອັນນີ້ຈະເປັນອະນາຄົດ ກໍຄືຊິເຮັດວຽກນະ. ສະນັ້ນແລ້ວ ຜູ້ໃດຮຽນພາສາອັງກິດ ຖ້າບໍ່ຮູ້ຄຳກິລິຍາສາມຊ່ອງຈັ່ງຊີ້ ບໍ່ຮູ້ສູດນີ້ ມັນຊິເຮັດໃຫ້ຍາກຕໍ່ການເວົ້າ ການສື່ສານຂອງ. ສະນັ້ນແລ້ວ ຜູ້ໃດໄດ້ເບິ່ງຄລິບນີ້ຂອງອາຈານແລ້ວ ອາຈານແນະນຳໃຫ້ໄປຮຽນພວກນີ້ເນາະ. present ຈະເປັນຄຳກຳມະ ຈະເປັນແບບນີ້ເນາະ, ແລ້ວກະ past ຈະເປັນຊ່ອງທີສອງ ຈັ່ງຊີ້ ໃຫ້ທຸກຄົນຮຽນນຳກັນເນາະ. ແລ້ວກໍ will ຈະເປັນ verb ວ່າ what ທີ່ເປັນອະນາຄົດເນາະ, ແປວ່າຈະ ແປວ່າຊິເນາະ, ຫຼືວ່າ be going to ຈະເວົ້າເຖິງອະນາຄົດເນາະ. ອັນນີ້ຄືຄວາມແຕກຕ່າງຂອງອະດີດ ອະນາຄົດ ແລະກະປັດຈຸບັນເນາະ. ໃຫ້ອ້າຍສັງເກດເບິ່ງວ່າມັນແຕກຕ່າງກັນແບບນີ້ ແລະກະໃຫ້ຄວາມໝາຍຂອງມັນຈະແຕກຕ່າງໜ້ອຍໜຶ່ງເນາະ. ຄັນວ່າອັນນີ້ຈະເປັນທົ່ວໄປເນາະ, ຈະເປັນ present ໝາຍຄວາມວ່າຊີວິດປະຈຳວັນຂອງເຮົາ. past ນີ້ຈະເປັນສິ່ງທີ່ເຮົາເຮັດແລ້ວເນາະ, ແລະກໍ future ຈະເປັນສິ່ງທີ່ວ່າເຮົາຈະເຮັດຕໍ່ໄປເນາະ, ເຮົາຍັງບໍ່ໄດ້ເຮັດ ກຳລັງຈະເຮັດໄປເນາະ, ກຳລັງຈະເກີດຂຶ້ນ ເອີ້ນວ່າ future ເນາະ. ອັນນີ້ຄືຄວາມແຕກຕ່າງຂອງມັນເນາະ. ໂອເຄເນາະ, ວິດີໂອນີ້ອາຈານຂໍແຈ້ງເລີຍເນາະ, ອາຈານຂໍແຈ້ງວ່າປັດຈຸບັນນີ້ອາຈານກຳລັງຮັບນັກສຶກສາ ກຳລັງຮັບນັກຮຽນນັ້ນແຫຼະເນາະ, ນັກຮຽນຊຸດໃໝ່ເນາະ, ຈະເປັນຄອດເລີ່ມຕົ້ນເດີ. ຄອດນີ້ຈະເໝາະກັບຜູ້ໃດທີ່ວ່າບໍ່ຮູ້ພາສາອັງກິດເລີຍເນາະ. ເຮົາຈະຮຽນເປັນເທີມ 3 ເດືອນເດີ, 3 ເດືອນຈະຮຽນຢູ່ຫ້າມື້ເນາະ, ຫ້າມື້ 3 ເດືອນ ເວລາ 8 ເຖິງ 9 ໂມງແລງເດີເນາະ. ລາຄາແມ່ນ 1 ລ້ານກີບ. ແລ້ວຖ້າອາຈານຊິແຖມປຶ້ມກິລິຍາສາມຊ່ອງໃຫ້ພ້ອມ, ແລ້ວກໍອາຈານຊິແຖມປຶ້ມວິຊາຮຽນນຳນະ. ນະ ຜູ້ໃດຕ້ອງການແມ່ນສະໝັກດ່ວນເລີຍເດີ, ອາຈານຊິເປີດແມ່ນເດືອນ 3 ເລີຍນະ, ປິດຮັບວັນທີ 28 ນີ້ ມື້ສຸດທ້າຍເລີຍເນາະ. ແລະກະຕໍ່ໄປເນາະ ອາຈານກະຊິຂໍໂປຣໂມດປຶ້ມໂຕນີ້ນຳເນາະ. ປຶ້ມໂຕນີ້ຈະເປັນປຶ້ມພື້ນ ຈະເປັນປຶ້ມສື່ສານພາສາອັງກິດເລີຍເນາະ. ປຶ້ມໂຕນີ້ແມ່ນລາຄາ 199,000 ກີບເທົ່ານັ້ນເນາະ, ຕອນນີ້ເຫຼືອພຽງແຕ່ 10 ຫົວເທົ່ານັ້ນ. ໃນປຶ້ມນີ້ຈະມີຫຼາຍໆປະໂຫຍກໃຫ້ຮຽນຮູ້ຕາມນີ້ເລີຍເນາະ. ແລະອາຈານຊິເປີດໃຫ້ສຳລັບໃນປຶ້ມກໍຊິເປັນປະມານນີ້ເນາະ. ອາຈານຈະເຮັດເປັນຕາຕະລາງໃຫ້ອ່ານ ໃຫ້ຄຽໃຫ້ອ່ານ, ມັນຈະມີຄຳອ່ານຄຳແປນຳເນາະ. ແລະກະໂຕນີ້ກະເໝາະກັບຜູ້ໃດທີ່ວ່າຢາກເລີ່ມເວົ້າ ຫຼືວ່າຜູ້ໃດຮຽນພາສາອັງກິດມາຫຼາຍປີຫຼາຍຟ້າແຕ່ບໍ່ໄດ້ຈັກເທື່ອ, ອາຈານແນະນຳປຶ້ມໂຕນີ້ນຳເນາະ. ແລະກະຜູ້ໃດຢາກສື່ສານ ຢາກຫາໝູ່ຫາຄູ່ ຫຼືວ່າຢາກຫາຜົວຫາແຟນຕ່າງປະເທດ ກໍສາມາດເອົາປຶ້ມໂຕນີ້ມາສື່ສານໄດ້ ມາລົມກັບເຂົາເຈົ້າໄດ້ ເພາະວ່າປຶ້ມໂຕນີ້ຈະເປັນປຶ້ມສື່ສານຢ່າງດຽວເນາະ. ໂອເຄ ຫວັງວ່າທຸກຄົນຈະເຂົ້າໃຈບົດຮຽນຕົວນີ້ ແລ້ວກໍຜູ້ໃດຕ້ອງການຊື້ປຶ້ມ ຫຼືວ່າສະໝັກຮຽນນຳອາຈານ ຕິດຕໍ່ຫາອາຈານດ່ວນເລີຍເດີ ທັກຫາໃນຄອມເມັນ ຫຼືວ່າທັກຫາໃນຂໍ້ຄວາມເລີຍ. ໂອເຄ ເຈີກັນເດີ ບາຍບາຍ.